ນາຄານແຫ່ງ ສປປ ລາວ ສາຂາພາກໃຕ້ ໄດ້ຈັດພິທີປິດຊຸດຝຶກອົບຮົມການນຳໃຊ້ ແລະ ບຳລຸງຮັກສາຂັ້ນພື້ນຖານກ່ຽວກັບຈັກຄັດໄຈ້ທະນະບັດ ແລະ ທຳລາຍທະນະບັດ ຂຶ້ນທີ່ຫ້ອງປະຊຸມຂອງຕົນ ໂດຍການເຂົ້າຮ່ວມເປັນປະທານຂອງທ່ານ ນວນຕາ ແກ້ວມະນີ ຫົວໜ້າທະນາຄານແຫ່ງ ສປປ ລາວ ສາຂາພາກໃຕ້, ມີບັນດານັກສຳມະນາກອນຈາກກົມເງິນຕາ ແລະ ຕາງໜ້າຈາກທະນາຄານ ສປປ ລາວ ແຂວງຊຽງຂວາງ, ອຸດົມໄຊ, ຫຼວງພະບາງ, ສະຫວັນນະເຂດ ແລະ ຈຳປາສັກ ພ້ອມດ້ວຍພະນັກງານພາຍໃນເຂົ້າຮ່ວມ. ກອງປະຊຸມຝຶກອົບຮົມຄັ້ງນີ້ ໂດຍການເຂົ້າຮ່ວມລະຫວ່າງທະນາຄານແຫ່ງ ສປປ ລາວ ກັບບໍລິສັດ ອິນໂຟເທັກ ຜູ້ສະໜອງເຄື່ອງຈັກຄັດໄຈ້ທະນະບັດຍີ່ຫໍ້ ຄອຟລາ ເດລາລຸ DLR 7000 ແລະ ເຄື່ອງຈັກທຳລາຍທະນະບັດທັນສະໄໝຍີ່ຫໍ້ ຄັສເຕີ ເຊິ່ງຈັດຂຶ້ນທີ່ທະນາຄານແຫ່ງ ສປປ ລາວ ພາກໃຕ້ ແຂວງຈຳປາສັກ. ໃນພິທີ, ທ່ານ ນວນຕາ ແກ້ວມະນີ ຫົວໜ້າທະນາຄານແຫ່ງ ສປປ ລາວ ພາກໃຕ້ ກໍໃຫ້ກຽດຂຶ້ນກ່າວມີຄຳເຫັນ ແລະ ຍ້ອງຍໍຊົມເຊີຍຕໍ່ຜົນສຳເລັດ ເຊິ່ງການຝຶກອົບຮົມສິດສອນໃຫ້ໃນໄລຍະ 5 ວັນ. ນັກສຳມະນາກອນທຸກທ່ານມີຄວາມເອົາໃຈໃສ່ຮັບຜິດຊອບ, ຕິດຕາມການບັນຍາຍຂອງຊ່ຽວຊານ, ກຳໄດ້ບັນດາເນື້ອໃນເຕັກນິກ, ວິທີການນຳໃຊ້, ບຳລຸງຮັກສາ, ສ້ອມແປງ ເພື່ອນຳເອົາບົດຮຽນໃໝ່ໆຈາກວິທະຍາກອນທີ່ໄດ້ຖ່າຍທອດໃຫ້ ໄປຈັດຕັ້ງປະຕິບັດເຂົ້າໃນວຽກງານການຄັດໄຈ້ ແລະ ວຽກງານທຳລາຍທະນະບັດເສື່ອມຄຸນນະພາບ ກໍຄືການນຳໃຊ້ເຄື່ອງຈັກຕົວຈິງໃຫ້ໄດ້ຮັບໝາກຜົນສູງຂຶ້ນ. ພິທີຍັງໄດ້ມີການມອບໃບຢັ້ງຢືນໃຫ້ແກ່ນັກສຳມະນາກອນທີ່ສຳເລັດການຝຶກອົບຮົມໃນຄັ້ງນີ້ອີກດ້ວຍ, ເຊິ່ງໃຫ້ກຽດມອບໂດຍທ່ານ ນວນຕາ ແກ້ວມະນີ ຫົວໜ້າທະນາຄານແຫ່ງ ສປປ ລາວ ພາກໃຕ້.